ສະບາຍດີ ມື້ນີ້ມາຫີນນ້ຳເຜິ້ງພີ່ນ້ອງ ຕຸກອັນນີ້ລະມາຫີນເຊີແກ້ວໄວຕາມິນນີ້ ມັນຊິໄດ້ສັກແກ້ວ ມາຫີນລອງເບິ່ງ ເພາະວ່າລູກຄ້າສັ່ງນ້ຳເຜິ້ງສົດ ຊິໄດ້ເຮັດຫາໃໝ່ເດ້ວ່າ ມື້ນີ້ຊິຫີນເຊີແກ້ວ ເອົາມາສົດໆຮ້ອນໆ ພີ່ນ້ອງ ຍັງບໍ່ໄດ້ປະສົມເດ້ ຄວາມໜຽວມັນໃຫ້ເບິ່ງ ຖ້າເບິ່ງນຳກັນເດີພີ່ນ້ອງເດີ ເບິ່ງຄວາມໜຽວມັນ ຫີນເຊີແກ້ວອັນນີ້ ໂຕ ເປັນຕອນເລື່ອງຄວາມໜຽວນີ້ ເອົາມາແຕ່ຮັງສົດໆຮ້ອນໆ ພີ່ນ້ອງເອີຍ ກໍຈົນບໍ່ຢູ່ໄຫຼເລີຍ. ບາງຄົນຖາມປະສົມແລ້ວບໍ່? ບໍ່ໄດ້ປະສົມຫຍັງເດີ ນ້ຳເຜິ້ງສົດ. ຄັນຜູ້ໃດຈະໄດ້ເຮັດຫາໃໝ່ກໍຈອງໄດ້ພີ່ນ້ອງ. ດຽວຫີນໃສ່ແກ້ວໂຕນີ້. ອໍ ໜຽວເປັນໜຽວເລີຍ ຈົນຍິນບໍ່ລົງ. ອໍ ສຸດຍອດ ສຸດຍອດນ້ຳເຜິ້ງເດືອນ 5 ພີ່ນ້ອງ. ຝົນບໍ່ໄດ້ຫ້າມເລີຍປີນີ້ ໜຽວເປັນໜຽວເລີຍ. ຜູ້ໃດຈະເຮັດຫາໃໝ່ກໍສັ່ງໄດ້ເດີພີ່ນ້ອງເດີ. ນະ ຈົນເປັນຕອນເລີຍເລື່ອງຄວາມເຂັ້ມຂອງມັນ. ນ້ຳເຜິ້ງເດືອນ 5 ຝົນບໍ່ຫ້າມ. ນີ້ເຊີແກ້ວນີ້ໄປສົ່ງລູກຄ້າພີ່ນ້ອງເອີຍ. ເມື່ອຄືນນີ້ໄດ້ສີ່ແກ້ວໂຕນີ້ ເມື່ອຄືນນີ້ພີ່ນ້ອງ. ແຕ່ມື້ວານນີ້ລະ ເມື່ອຄືນນີ້ພໍໄດ້ປັ່ນ ພໍດີໄດ້ສີ່ຕຸກ ສີ່ຕຸກເປັບຊີ ຕຸກຢູ່ປະມານ 5 ລິດພຸ້ນລະ. ໂຕເຢັນບໍ່ລົງ ເລື່ອງໜຽວສຸດຍອດເລີຍ. ນ້ຳເຜິ້ງເດືອນ 5 ເດີພີ່ນ້ອງເດີ. ນ້ຳເຜິ້ງສົດ ນ້ຳເຜິ້ງເດືອນ 5 ບໍ່ໄດ້ປະສົມ ບໍ່ໄດ້ແຕ່ງຫຍັງໝົດ. ເອົາມາຈາກຮັງທຳມະຊາດສົດໆຮ້ອນໆ. ຜູ້ໃດສົນໃຈຢາກໄປເຮັດຫາໃໝ່ ທັກໄດ້ເດີພີ່ນ້ອງເດີ. ຄົນຂຽວເລີຍ. ໜຽວສຸດຍອດຄວາມໜຽວເລີຍ. ຈະເປັນຢາງຍືດໆ ອະລ່ອຍ ເຕັມ ຂອງສະແກນ້ອຍຂາຍພີ່ນ້ອງ. ຜູ້ໃດສົນໃຈຈະໄດ້ອັນໄປເຮັດຫາໃໝ່ ນ້ຳເຜິ້ງເດືອນ 5 ໄດ້ພີ່ນ້ອງ. ສຸດຍອດຄວາມແຊບຄວາມນົວ ແຈ່ວ ມີໄດ້ປຸງເລີຍ ໜຽວເປັນໜຽວເລີຍ ເຢັນຈົນບໍ່ຢາກອອກ. ໄດ້ຕຸກໜຶ່ງ ໂອ້ ໄດ້ປະມານສາມຕຸກ. ໜຽວສຸດຍອດ ນ້ຳເຜິ້ງເດືອນ 5 ໜຽວເປັນໜຽວເລີຍ. ຜູ້ໃດຈະໄດ້ເຮັດຫາໃໝ່ຫາຢາສັ່ງໄດ້ເດີພີ່ນ້ອງເດີ. ນ້ຳເຜິ້ງເດືອນ 5 ສົດໆຮ້ອນໆ ເອົາມາໝາດໆໃໝ່ໆເລີຍ ບໍ່ໄດ້ປະສົມ ບໍ່ໄດ້ປຸງ ບໍ່ໄດ້ແຕ່ງພີ່ນ້ອງ ຈາກທຳມະຊາດ ຈາກນ້ຳເກສອນດອກໄມ້ທຳມະຊາດ 100%. ຜູ້ໃດຈະໄດ້ກໍສັ່ງໄດ້ພີ່ນ້ອງ. ຕອນນີ້ກຳລັງຜອງສົ່ງລູກຄ້າຢູ່ເດີພີ່ນ້ອງເດີ. ໜຽວເຢັນຈົນບໍ່ຢາກອອກ ຈົນໄດ້ບີບອອກພີ່ນ້ອງ. ຄວາມໜຽວ ຄວາມເຂັ້ມຂຸ້ນຂອງເກສອນດອກໄມ້ທຳມະຊາດ ເຜິ້ງ ສ່ວນຫຼາຍເຂົາກໍຈະໄດ້ເຮັດຫາໃໝ່ ເຮັດຫາຢາພີ່ນ້ອງ ເພາະວ່ານ້ຳເຜິ້ງທຳມະຊາດມັນຈະເປັນຢາຫຼາຍຊະນິດ ເອົາໄປປະສົມຢາຫຼາຍຊະນິດ. ຈຶ້ມ ຫວານເລີຍ ສົດໆ ໝາດໆ ໃໝ່ໆ.